ເຈັບໄຂ້ໄດ້ປ່ວຍ ບໍ່ພາໄປໂຮງໝໍ ຊິໃຫ້ນອນແຕ່ເຮືອນນີ້ບໍ່ໄຫວດອກເດ້. ບໍ່ ເພິ່ນວ່າບໍ່ສະບາຍ ເມື່ອຍແຮງ ແລ້ວບອກລູກ ໃຫ້ລູກຫັ້ນມາເອົາເພິ່ນ ເມື່ອຍແຮງແລ້ວມັນຕ້ອງໄປກວດ ໄປຫຍັງ ໄປໂຮງໝໍ ໄປອັນນີ້ເບິ່ງ ຊິໃຫ້ນອນຊື່ໆມັນກໍບໍ່ໄດ້ເດ້ ຄົນເຮົາ ຄັນວ່າໄດ້ມັນເຈັບມັນໄຂ້ແມ່ນບໍ່? ຄັນເປັນແນວນີ້ນີ້ ຄັນເຈັບຄັນໄຂ້ບໍ່ພາໄປກວດໄປຫຍັງ ແບບວ່າປ່ອຍປະລະເລີຍ ແບບວ່າບໍ່ສົນບໍ່ຫຍັງນີ້ ມັນກະບໍ່ເປັນ. ອັນນີ້ຂ້ອຍກະບໍ່ຢາກຫຍຸ້ງດອກ ອັນເລື່ອງຄອບຄົວຂອງພວກເຈົ້າ ແຕ່ວ່າໂຕນີ້ເອົາຄົນທີ່ເພິ່ນເຈັບນີ້ໄປກ່ອນເດີ. ເຊົ້າມື້ນີ້ຝົນຕົກພີ່ນ້ອງເອີຍ. ຝົນຕົກແລ້ວທາງບ້ານເຮົານີ້. ໂອ້ ນ້ຳເຕັມຖະໜົນ. ໂອ້ ດົນໆຈັ່ງມີຝົນຕົກມາພີ່ນ້ອງເອີຍ. ຝົນຕົກ ບ້ານເຊກະໝານ. ນ້ຳຍັງຫຼາຍຍັງເຕັມ ພວກເກວ. ໂອ້ ທາງແທ້ ທາງນີ້ຝົນຕົກໄດ໋ເນາະ. ມື້ຄືນນີ້ກໍຕົກທາງບ້ານເຮົາ ແຕ່ວ່າທາງນີ້ມາທາງເຂດບ້ານເພິ່ນ ເມືອງເພິ່ນ. ສະບາຍດີພີ່ນ້ອງ ມື້ນີ້ບົວເງິນໄດ້ເດີນທາງມາຕ່າງເມືອງເນາະ ມາຈາກບ້ານເຮົາກໍປະມານ 30 ປາຍຫຼັກ 30 ປາຍກວ່າໂລເນາະ ມາຢູ່ທາງເມືອງພູວົງ. ພໍດີມື້ນີ້ມາເອົານ້ອງສາວເພິ່ນ ມາເອົາຜົວຢູ່ທາງເຂດເມືອງນີ້ ຢູ່ທາງບ້ານພູໂຮມ ກໍເລີຍວ່າມາດ່ວນ ເພາະວ່າເພິ່ນວ່າເມື່ອຍແຮງເນາະ. ມາເອົາຜົວຢູ່ນີ້ ຖາມວ່າຜົວໄປໃສ ເພິ່ນວ່າຜົວບໍ່ຢູ່ເຮືອນນະ. ເພິ່ນໄຂ້ບໍ່ສະບາຍ ແລ້ວກໍເມື່ອຍແຮງ ຢາກໃຫ້ເຮົາໄປເອົາ ແລ້ວຊິເອົາເມືອບ້ານ ເພິ່ນຊິຫອບເຄື່ອງເມືອບ້ານບໍ່ ຫຼືຈັ່ງໃດນະ. ເພາະວ່າຫຼັງຈາກເພິ່ນແຕ່ງງານມາ ເພິ່ນຍ້າຍມາຢູ່ອາໄສ ມາຢູ່ນຳລູກນຳຜົວເພິ່ນຢູ່ທາງບ້ານນີ້. ບັດນີ້ຍາມບໍ່ສະບາຍມາຈັ່ງຊີ້ແຫຼະ ຍາກເຮົາຊິໄປເອົາເພິ່ນອີກ ບໍ່ມີຄົນເບິ່ງແຍງຢູ່ນີ້ ເພິ່ນວ່າ. ກະພຸ້ນແຫຼະ ຍັງອີກໄກເຕີບ ປະມານອີກ 10 ປາຍກວ່າຫຼັກ ຈັ່ງຊິຮອດບ້ານເພິ່ນ. ເສັ້ນທາງກໍຢ່າງທີ່ເຫັນ ເພິ່ນມາຢູ່ນີ້ໄດ້ 2-3 ປີແຫຼະ ມາຢູ່ນຳຜົວນີ້ກໍວ່າເຈັບໄຂ້ໄດ້ປ່ວຍບໍ່ສະບາຍ ກໍມີແຕ່ໃຫ້ຄົນມາເອົາຈັ່ງຊີ້ນີ້ແຫຼະ. ເມື່ອຍນຳເພິ່ນຄືກັນແຫຼະ ບໍ່ຈັກຊິເວົ້າ. ບໍ່ແມ່ນວ່າຊິງ່າຍໆ ໄປຊິຮອດບ້ານ. ໂອ້ ຝົນກໍຕົກຄ່ອນຂ້າງແຮງເຕີບທາງນີ້. ຂັບລົດບໍ່ໄດ້ໄວ. Hôm nay mẹ này hông ai cũ. Mẹ imik lah. Mẹ ơ. Imik hông ai? Này. Imik. Imik. Imik, imik. Mơ. Hơ, dê. Mơ, mơ dê. Miak. Chao hả, nung bri. Nung bri. ຈັ່ງໃດ? ພວກເຈົ້າເວົ້າດີໆໄດ໋. ຜົວເພິ່ນຂຶ້ນພູບໍ່? ຂຶ້ນໄປອີກຊະ. ຂຶ້ນແຮງ. ເຮັດແນວນີ້ມັນບໍ່ໄດ້ເລີຍ ຈັກຊິເວົ້າ. ໂດບາແປດມັງ ເທິງໂຕມັງດອກ. ຕາຍ. ເຈົ້າຊິເມືອບ້ານບໍ່ດຽວນີ້? ກ່ອນຈະຊິເມືອກໍຂອບຍ່າຂອບອັນນີ້ ເມືອກວດເມືອຫຍັງໃດ ເຮັດແນວນີ້ຕາຍຄົນໃດ. ເມື່ອຍ ຂ້ອຍກໍບໍ່ອຶດແຕ່ວຽກ. ມາຮອດແລ້ວຊິໃຫ້ນອນແຕ່ເຮືອນ ບໍ່ໄປໂຮງໝໍ ບໍ່ມີຄົນພາໄປໂຮງໝໍ ບໍ່ມີຄົນຢູ່ເຮືອນ ແນວນີ້ມັນກໍບໍ່ໄຫວເລີຍ. ຍອມນຳເພິ່ນ ຜົວບໍ່ຢູ່ ຜົວຂຶ້ນພູໄປຫາເຄືອໄມ້ຂາຍ ຢູ່ແຕ່ກັບແມ່ເຖົ້າກັບແມ່ຍ່າ ຄົນຊິພາໄປໂຮງໝໍກໍບໍ່ມີ. ຖ່າຍມາເຈັບໄຂ້ໄດ້ປ່ວຍລະ ບໍ່ມີຄົນເບິ່ງແຍງ ກໍລະບໍ່ຈັກຊິເວົ້າເດ້. ເຈັບໄຂ້ໄດ້ປ່ວຍ ບໍ່ພາໄປໂຮງໝໍ ຊິໃຫ້ນອນແຕ່ເຮືອນນີ້ບໍ່ໄຫວດອກເດ້. ຊິໃຫ້ນອນລ້າໆ ພັກຢູ່ເຮືອນ ມັນເປັນບໍ່ຄົນເຮົາ? ບາງທີພະຍົງພະຍາດອີ່ຫຍັງ ເພິ່ນວ່າເຈັບໂຕແບບຖືກຫວານຖືກຂອງ ແຕ່ວ່າຊິໃຫ້ເພິ່ນເມືອບ້ານ ແລ້ວກໍຊິໃຫ້ເພິ່ນໄປກວດ ເພາະວ່າເພິ່ນຝັນບໍ່ດີແດ່. ເຮົາກະ ວຽກທາງເຮົາກະມີຫຼາຍພີ່ນ້ອງ ມາຊ່ອຍທາງເພິ່ນອີກ. ແລ້ວບໍ່ຈັກຊິເວົ້າແລ້ວ. ຮະ? ອີຫຍັງ? ເອີ ໄມ້ກະໂລບໍ່? ລູກໄຜຄອຍເອີ້ນບໍ່? ລູກໄປເອົາ ເອົາ ເພິ່ນບອກໃຫ້ຂ້ອຍເມືອເອົາເພິ່ນ. ຂ້ອຍກໍບໍ່ຈັກ ແບບວ່າ ເພິ່ນວ່າເພິ່ນບໍ່ສຳບາຍອີຫຍັງຫັ້ນນະ. ຄັນທີ່ແທ້ແລ້ວ ຂ້ອຍກໍບໍ່ຢາກຫຍຸ້ງດອກ ອັນເລື່ອງຄອບຄົວຜູ້ອື່ນຫັ້ນນະ. ແຕ່ວ່າເພິ່ນນະ ເພິ່ນວ່າບໍ່ສະບາຍ ເມື່ອຍແຮງ ແລ້ວບອກລູກ ໃຫ້ລູກຫັ້ນມາເອົາເພິ່ນ. ກໍວ່າຄັນເມື່ອຍແຮງແລ້ວມັນຕ້ອງໄປກວດ ໄປຫຍັງ ໄປໂຮງໝໍ ໄປອັນນີ້ເບິ່ງ ຊິໃຫ້ນອນຊື່ໆມັນກໍບໍ່ໄດ້ເດ້ ຄົນເຮົາ ຄັນວ່າໄດ້ ມັນເຈັບມັນໄຂ້ ແມ່ນບໍ່? ອັນແມ່ນແຫຼະ ແມ່ນຄວາມລູກລະ ຄັນເຈັບຫັ້ນ ໄປໂຮງໝໍໂຮງຢາກ່ອນຕິ. ຫັ້ນແຫຼະ ກໍຂ້ອຍຊິມານີ້ຫັ້ນ ຂ້ອຍກໍມີວຽກຂອງຂ້ອຍຄືກັນ ຂ້ອຍກໍ ເພິ່ນສ້າງຄອບຄົວແລ້ວ ຂ້ອຍກໍບໍ່ຫຍຸ້ງບໍ່ກ່ຽວດອກ ແຕ່ວ່າຂໍໃຫ້ສ້າງແລ້ວ ຂໍໃຫ້ເບິ່ງແຍງກັນ. ອັນນີ້ຜົວກໍບໍ່ຢູ່ ເພິ່ນກໍເຈັບກໍໄຂ້ຈັ່ງຊີ້ນີ້ຕິ ມັນຍາກຫັ້ນນະ ຂ້ອຍກໍບໍ່ຢາກມາດອກ. ອີ່ຕົ້ນພວກເພິ່ນ ເຫັນວ່າເພິ່ນເປັນນ້ອງ ກໍເລີຍວ່າມາຫາເພິ່ນ ຊິໃຫ້ໄປກວດ ໄປກວດເບິ່ງ ຄັນວ່າຊິໃຫ້ນອນຊື່ໆນີ້ ມັນກໍບໍ່ໄດ້ເດ້ ພະຍາດຄົນເຮົາ ແມ່ນຕະຫວາ? ແມ່ນ. ແມ່ນຕິລູກເອີຍ ຄັນບ່ອນເຈັບບ່ອນໄຂ້ນີ້ ວ່າໂລດໜຶ່ງ ຂ້ອຍໄປກວດໂຮງໝໍ ເຈັບອັນນີ້ອັນນັ້ນ ກໍ ຈັກ ບໍ່ເປັນຂີ່ລົດຂີ່ລາງ ຄັນໄປໂຮງໝໍນີ້ ບອກຊິເຮັດບໍ່ ຢູ່ຕ້ານບໍ່ໄປ. ຄັນເປັນແນວນີ້ນີ້ ຄັນເຈັບຄັນໄຂ້ ບໍ່ພາໄປກວດໄປຫຍັງ ແບບວ່າປ່ອຍປະລະເລີຍ ແບບວ່າບໍ່ສົນບໍ່ຫຍັງນີ້ ມັນກະບໍ່ເປັນ. ຄັນບໍ່ຫາເລື່ອງເງິນບອກ ກໍຖາມລະ ໃຜກໍໄດ້ວ່າເງິນບໍ່ມີ ຫາ ມັນບໍ່ປາກບໍ່ເອີຍ ນ້ອຍໆນີ້ກິນ ມັນບໍ່ຍິນປາກເວົ້າ. ຈັ່ງໃດຫາ Pernah cu ih, pernah yak nga kelak tengah lagi ba. Memang lagi ເຈັບເດ້ ເຈັບຊັ້ນເດ້ ແບບນັ້ນລະ ມັນຈຸອີນ້ອງ ຈຸຍິງຂະໜາດ. ຄັນເປັນຈັ່ງຊີ້ແຫຼະ ຄັນເວົ້າກັນບໍ່ຮູ້ເລື່ອງນີ້ ຂ້ອຍກໍບໍ່ຈັກຄືກັນໃດ໋. ໜຶ່ງແຫຼະ ລູກໃພ້ແມ່ຍ່າ ມັນກໍຕ້ອງເວົ້າກັນໃຫ້ມັນຮູ້ເລື່ອງກ່ອນ. ເວລາເຈັບເວລາໄຂ້ ບໍ່ບອກບໍ່ສັ່ງຈັ່ງຊີ້ ມັນກໍບໍ່ໄດ້. ຫຼືວ່າບອກແລ້ວບໍ່ຟັງບໍ່ ຫຼືວ່າບໍ່ເຮັດຕາມບໍ່ ຫຼືວ່າບໍ່ພາໄປນັ້ນໄປນີ້. ອັນນີ້ຂ້ອຍກໍບໍ່ຢາກຫຍຸ້ງດອກ ອັນເລື່ອງຄອບຄົວຂອງພວກເຈົ້າ ແຕ່ວ່າໂຕນີ້ເອົາຄົນທີ່ເພິ່ນເຈັບນີ້ໄປກ່ອນເດີ. ບໍ່ແມ່ນວ່າຂ້ອຍຊິມາເອົາໄປອັນນີ້ໄດ໋ ຂ້ອຍຊິເອົາພາເພິ່ນໄປກວດກ່ອນ ເພາະວ່າເພິ່ນວ່າເມື່ອຍບໍ່ສຳບາຍນີ້. ວ່າເພິ່ນເຈັບແລ້ວໄປກວດ ເພິ່ນວ່າລູກໃພ້ເພິ່ນວ່າບໍ່ມີເງິນ. ບໍ່ມີເງິນ. ຄືເວົ້າຈັ່ງຊັ້ນວ່າບໍ່ມີເງິນ? ເຂົາວ່າບໍ່ມີເງິນ. ເອົາເງິນທີ່ຫາທີ່ຜ່ານມາເດ? ບໍ່ ເອົ້າ ສົມມຸດເຮົາຫາເງິນນີ້ ມັນຕ້ອງ ບັດການເຈັບການໄຂ້ເດ ຊິໄປໂຮງໝໍໂຮງໝໍເດ ບໍ່ໃຊ້ເງິນບໍ່? ເຂົາວ່າ 3000 ຄັນຊິໄດ້. ໂອ້ ຕາຍ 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 ຕາຍ. ຂ້ອຍບໍ່ຮູ້ຄືກັນ ຂ້ອຍ ຄັນວ່າເປັນແບບນີ້ແຫຼະ ເຈັບໄຂ້ໄດ້ປ່ວຍມາ ບໍ່ມີເງິນຊື້ຫວານຊື້ຢາໄປໂຮງໝໍ ມີແຕ່ຕາຍຕິຄົນເຮົາແນວນີ້. ໄປ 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 ຂ້ອຍເມື່ອຍຄືກັນເດ້. ເມືອກວດທາງໃດ? ທາງໃດ? ອອກທາງໃດ? ທາງນີ້ບໍ? ຂ້ອຍຍອມນຳພວກເຈົ້າແລ້ວເປັນແນວນີ້ເດີ ແມ່ດອງເດີ. ຊິເອົາເພິ່ນໄປກວດ. ຂ້ອຍຫັ້ນບໍ່ຈັກອີ່ສັງດອກ ຂ້ອຍມາຕາມໜ້າທີ່ ແລ້ວກະເພິ່ນເປັນນ້ອງ ກໍເລີຍມາເອົາເພິ່ນ ຊິເອົາໄປກວດ. ເງິນບໍ່ມີລູກເອີຍ. ບໍ່ມີເງິນຕິດໂຕເລີຍບໍ່ຫັ້ນ? ເພິ່ນ ຈັກເພິ່ນໃຫ້ ເພິ່ນວ່າບໍ່ມີ ໃຫ້ແມ່ເພິ່ນ ຄັນເພິ່ນເມືອຫັ້ນ ເພິ່ນເອົາຄືນ. ເອີ ຕາຍແລ້ວ. ເອົາຄືນ. ເອົ້າ ເມື່ອຍ ສ້າງຄອບຄົວມາແລ້ວບໍ່ມີເງິນບັດນີ້ ເບິດຄຳຊິເວົ້າ ໄອ້ລົດ. ໂອ້ ແຍ່ລະເດ້ ຝົນຕົກລັດທາງ. ປຽກເບິດ. ເບິດ ໂທລະສອກໂທລະສັບ. ໂອ້ຍ ກວ່າຊິຮອດບ້ານ. ເຄື່ອງ ຄຸນພະ. ເບິ່ງໂທລະສັບຂ້ອຍເຮຍແດ່ເດີ ເໜັບໄວ້ທາງຫຼັງ. ກວ່າຊິຮອດບ້ານຍັງອີກໄກພີ່ນ້ອງເອີຍ ປຽກເບິດຫຼານນ້ອຍ. ຕົກໜັກແທ້. ຮະ? ຕະໄງ ບຶ ຣວດ ເບຍ ມິແກັບ. ໂອ້ ປຽກຝົນມາແຕ່ພຸ້ນ. ມາຮອດເຮືອນແມ່ ປຽກເບິດ ຫຼານນ້ອຍເບິດສອງຄົນ ເຮົາກໍປຽກຕົ້ນໂຕ ປຽກລຸຍມາເລີຍນະ ເພາະວ່າຈາກບ້ານເພິ່ນມາພີ້ປະມານ 30 ປາຍກວ່າຫຼັກ 30 ປາຍກວ່າໂລ. ໂອ້ຍ ໜາວ ໜາວແລ້ວຝົນຕົກເລີຍ. ໂອ້ຍ ແຮງບໍ່ຝົນ? ແຮງແລ້ວ. ນີ້ ຫຼັງຈາກຫຼາຍມື້ບໍ່ໄດ້ຕົກ ຕົກມານີ້ແຮງ ໂຄດແຮງເລີຍ ປຽກເບິດໂຕເລີຍນະ. ບໍ່ມີໝ່ອງວ່າມັນຊິບໍ່ມີໝ່ອງເວັ້ນ ໂທລະສອກໂທລະສັບປຽກເບິດ. ອັນນີ້ມານີ້ວ່າຊິໃຫ້ເພິ່ນໄປກວດເບິ່ງພະຍາດ ເພາະວ່າເພິ່ນເປັນໜາວໆ ໜາວສັ່ນ ແລ້ວກະເມື່ອຍພ້ອມພີ່ນ້ອງເອີຍ ກະເລີຍວ່າເອົາເພິ່ນມາຢູ່ນຳແມ່ ເພາະວ່າເພິ່ນໄດ້ໂທໃຫ້ບົວເງິນໄປເອົາເພິ່ນຢູ່ຫັ້ນ ກະອີ່ຕົ້ນຢູ່ ເພິ່ນກະສ້າງຄອບຄົວແລ້ວ ແຕ່ວ່າກະຕອນນີ້ລູກຜົວເພິ່ນບໍ່ໄດ້ຢູ່ບ້ານ ບໍ່ໄດ້ເບິ່ງແຍງ ກະເລີຍວ່າໃຫ້ເອົາໄປເອົາມາຢູ່ນຳແມ່ ເພາະວ່າຢູ່ຫັ້ນກະມີແຕ່ສອງເຖົ້າເພິ່ນ ແລ້ວກະເພິ່ນໃຊ້ຮີດທາງບ້ານເພິ່ນນີ້ ມີແຕ່ແບບໃຊ້ບູຮານ ມັນກະບໍ່ທັນນະ ບໍ່ທ່ວງບໍ່ທັນ ບາງທີມັນຊິເປັນພະຍາດອື່ນໆ ເຮົາກະບໍ່ຮູ້ ເຮົາຕ້ອງໄດ້ກວດເບິ່ງ ເຊັກເບິ່ງສຸຂະພາບ. ອັນນີ້ຄືນ້ອງສາວຜູ້ທີສາມເດ້ ນ້ອງສາວຜູ້ທີສາມ ຄົນທີສາມ ເພິ່ນສ້າງຄອບຄົວຢູ່ຫັ້ນ ເງິນກະບໍ່ມີຕິດໂຕ. 20 ແລ້ວຂອງຍາຍຢູ່ ດີວ່າໄງ. ໝໍນີ້ກະປຽກເບິດຝົນນີ້ ປຽກເບິດຝົນນີ້ ໂອ້ຍ ຫຼານນ້ອຍຂ້ອຍເອີຍ. ເອີ ໃສ່ຈິແນ່ ແນ່ ສັກລາເຕເປດອກຊານ ດອກຈະກາກສວນເຮົາຈິງຈິດູເກີນ ສັກລາໂບຣຕາປີນະກວນ ປຽກເບິດເດີ. ຂ້ອຍພາມາຮອດແລ້ວ ສຸດແຕ່ພວກເຈົ້າໄດ໋ ຂ້ອຍບໍ່ໄຫວແຫຼະ ເຄື່ອງຂ້ອຍບໍ່ທັນໄດ້ນີ້. ໂອ້ຍ ງ່າຍ ຫາປິດງານເອີ້ນ ແນ່ ຈະມີເງິນຕິດໂຕເທົ່າໃດດຽວນີ້? ນີ້ຊິອອກເມືອ ກະມາພາເພິ່ນມານຳເພື່ອນແມ່ແລ້ວ ເຮົາກະມີຫຍັງກະແມ່ກະຊິເບິ່ງຢູ່ດອກຢູ່ນີ້ ແລ້ວກະພີ່ນ້ອງຢູ່ນີ້ມັນກະຊິຫຼາຍຄົນຢູ່ເບິ່ງ ກະອີ່ຕົນເພິ່ນຢູ່ດອກພີ່ນ້ອງເອີຍ. ແຕ່ວ່າເພິ່ນສ້າງຄອບຄົວມັນຢູ່ໄກ ບາດເຈັບໄຂ້ມາບໍ່ມີຜູ້ເບິ່ງຈັ່ງຊີ້ແຫຼະມັນຍາກ ພາເພິ່ນລຸຍຝົນມາ ບໍ່ມີບ່ອນພັກບ່ອນຢູ່. ເປັນແນວນີ້ຕະຫຼອດພວກນີ້. ໂອ້ຍ ຟືນກໍປຽກໝົດແລ້ວ. ມາຮອດເຮືອນເຮົາແລ້ວບັດນີ້. ກ່ອນ ມອງ. ໄດ້ຕົກລະຕົກຂະໜາດເລີຍຝົນນີ້ ຕົກເບິດມື້. ມາລຸຍຝົນມາແຕ່ພູວົງກະປະມານ 30 ປາຍກວ່າຫຼັກ 30 ປາຍກວ່າໂລ. ໂທລະສັບນີ້ກະປຽກຝົນໄປນຳແຫຼະ ເບິດສອງເຄື່ອງ. ເບິດ ນ້ຳເຂົ້າ. ເອົາ ພີ່ນ້ອງ ຄລິບນີ້ກໍຈົບສ່ຳນີ້.